ເມນູພວກນີ້ ກິນກ່ອນອອກ ດຽວເຮັດໃຫ້ ບໍ່ເຜັດນີ້ກໍພໍ ເຜັດແຮງບໍ່ແຊບ ຂະຄິວແຊບ ເບິດຕົວແລ້ວຊັ້ນນະ ເວົ້າໃຫຍ່ໄວ້ກ່ອນ ບໍ່ໄດ້ໄປຈັກເທື່ອ ໄປນອນ ຢາກໄປເດ້ ຢາກໄປແຕ່ແຊ່ນ້ຳອຸ່ນຫັ້ນແຫຼະ ຄັນໄປຍາມໜາວນີ້ກໍຢາກຍອມກັນຂີ່ລົດຈັກໄປ ນ້ຳອຸ່ນມັນກໍມີຫຼາຍບ່ອນເດ້ ມືຈັບກໍໄດ້ນະ ໂອ້ຍ ມັນຖ້ວມລະ ຊິໄປພິກຫຍັງກະດະກະເດາະ ມີແຕ່ພິກຂາຊະ ເອົາ ລ້າງໜ້ອຍໜຶ່ງໃຫ້ດູຫະ ດີຕອນສວຍເດີທຸກຄົນເນາະ ມື້ນີ້ນີ້ກະມາຫຼິ້ນຕູບທຸກຄົນ ນຸດມາຫຼິ້ນນຳກັບຕົ້ນຕານຊິມາເນາະ ເພິ່ນບອກວ່າ ກິນກ່ອນ ເພິ່ນວ່າເດ້ ມື້ອື່ນຊິໄປລະ ຕົ້ນຕານວ່າ ກໍເລີຍວ່າມາເລີຍ ປາດຕິໂທ ນ້ຳຟົດບັບໆເລີຍ ຕອນນີ້ນີ້ກະດຽວຊິກຽມເນາະທຸກຄົນເນາະ ຕົ້ມໄກ່ ຕົ້ມໄກ່ຄັກໆຢູ່ນີ້ ແລ້ວກະຕຳແຈ່ວສົ້ມ ຄຸຍຢ່າງດຽວ ດຽວຄົວໄກ່ກ່ອນທຸກຄົນ ມີດນີ້ກະຊິເຂົ້າຢູ່ບໍ່ວະ ລອງດູ ເຂົ້າບໍ່ ຄົມຢູ່ ຄົມຢູ່ ໄປ ເຮົາບໍ່ເອົາຕິ ອັນເລືອດມັນ ຖິ້ມເລີຍຫວາ ເອົາເນາະ ເຮັດໜ້ອຍໆເນາະ ໃຫ້ແຕ່ແມ່ມາຊ່ວຍກັນກໍທຸກຄົນ ດຽວຊິໄປ ຕອນໄກ່ເລີນເມື່ອກີ້ ໂອ້ ຕາຍ ຕິດເຫຼືອງເລີຍ ຄລິບນະ ຍັງບໍ່ຕາຍມັນນະ ດຽວຊິໄປອັນນັ້ນກ່ອນທຸກຄົນ ໄປເອົານະ ໄປເອົາຂ່າ ໄປເອົາຫົວສີໄຄເນາະ ກຽມ ບາດນີ້ ໂອ້ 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 ອັນເຕັ້ນໃສ່ຂາ ຕົ້ມນ້ຳຖິ້ມປະໄວ້ເນາະ ເອົາຂ່າໄປເອົາຫົວສີໄຄມາ ແລ້ວກະກຽມໂລດແຫຼະ ຕົ້ມເປັນໂຕ ຈ້ຳແຈ່ວສົ້ມຄັກໆ ເກັບໝາກນາວພ້ອມ ຕຳຫຸ່ງນຳບໍ່ເຮົາເນາະ ຄົບເຊັດໂລດແຫຼະ. ດຽວລໍເກັບໝາກເອິກກ່ອນທຸກຄົນ ໄວ້ໃສ່ຕຳເນາະ ເຮັດຕຳບັກຫຸ່ງ ຕົ້ມໄກ່ກໍກິນຢູ່ບ້ານນາເນາະ ມັນກໍຕ້ອງມີກໍເມນູພວກນີ້ ກິນກ່ອນອອກເດີນທາງກໍທຸກຄົນ ມື້ອື່ນເນາະ ອອກເດີນທາງເນາະ ກິນມື້ນີ້ໃຫ້ ກໍຊິບໍ່ຈັດໜັກຫຼາຍເນາະ ເພາະວ່າດຽວຊິເດີນທາງບໍ່ໄດ້ ແຕ່ກໍບໍ່ເປັນຫຍັງດອກ ໄປວຽງຊື່ໆ ໄປວຽງມື້ອື່ນນີ້ໄປເຮັດວຽກຢູ່ເນາະ ໄປວຽກຢູ່ວຽງໜ້ອຍໜຶ່ງ ແລ້ວກະຈຶ່ງຊິກຽມອອກເດີນທາງອີກນຳຫຼັງ ແລ້ວກະວ່າຊິເອົາໝາກນາວພ້ອມ ໝາກນາວກໍພໍມີຢູ່ເນາະທຸກຄົນ ຢູ່ສວນເຮົາ. ໂອ້ຍ ຈີ້ຍອມຊິເນາະ ຈີ້ເນາະ. ຮະ? ກິນຢູ່ໃສ? ຢູ່ຮ້ານແຕ່ເຊົ້າພຸ້ນນະ. ເອົາ ຄືບໍ່ກິນນຳເຂົາ? ງົດລະເອົາລູກເຂົ້າມາ. ດຽວເອົາໝາກເອິກແລ້ວທຸກຄົນ ເອົາໝາກເອິກແລ້ວກໍໄປເອົາໝາກນາວກ່ອນ ຂອງກໍມີຢູ່ໃນຮົ້ວໃນສວນເຮົານີ້ແຫຼະເນາະ ບໍ່ໄດ້ໄປຫາເອົາທາງໃດ. ໃສ່ນີ້ໄວ້ ກຽມເຮັດຕຳ ໄປຫາໝາກນາວກັນເດີບາດນີ້. ຫາກໍປານວ່າຍາກດອກເນາະ ຢູ່ສວນເຮົານີ້ ໜ່ວຍແບບວ່າພໍກິນກໍໄປໃຫ້ຕິກເບິດລະ. ນີ້ ໝາກນາວຈັກສອງໜ່ວຍເຫຼືອໆ ເພາະວ່າໃສ່ໝາກເອິກນີ້ມັນສົ້ມຮຽບຮ້ອຍແລ້ວທຸກຄົນ. ຟັກໄວ້ຫຼາຍໆ ບັດກິນກໍຈະງ່າຍ. ເອົາຫົວສີໄຄ ເອົາຂ່າ ສຽມໄປຂຸດຂ່າ ຫົວສີໄຄກໍຢູ່ແຈະພີ້ແຫຼະທຸກຄົນ. ໂອ້ ໄກ່ປາດາວເດ້ນີ້ ເອົາຈັກໂຕບໍ່ຫວາ? ນີ້ ຕະໄຄ ມື້ວານນີ້ຍໍເຂົ້າຍໍປຸຍ ເຈັບກົ້ນມາອີກແລ້ວທຸກຄົນ. ເຮັດວຽກໜັກບໍ່ໄດ້ລະຊ່ວງນີ້ ຍັງບໍ່ທັນຮອດເລກ 5 ເລກ 4 ຊ້ຳ ເຈັບລະທຸກຄົນເດ້. ຄືວ່າແຫຼະ ຢູ່ພີ້ໄດ້ເຮັດແຕ່ວຽກເນາະ ເຮັດວຽກຫຼາຍມັນກະໃຊ້ຮ່າງກາຍຫຼາຍ ຮ່າງກາຍມັນເລີ່ມເອົາຄືນແລ້ວບາດນີ້. ເອົາຂຸດຂ່າກ່ອນເດີທຸກຄົນເດີ. ຫໍ່ຂ່າກະຊິເອົາໜໍ່ນີ້ແຫຼະ ມັນໃກ້ກັບຕົ້ນຢາງເຮົາເນາະ ບໍ່ຢາກໃຫ້ມັນຕິດຫຼາຍ. ບາດນີ້ ຕອນນັ້ນຢູ່ບ້ານນະ ເຫັນເຂົາເຮັດ ຄົບເຊັດ. ແຊບໃຫ້ມັນຮູ້ໄປເນາະ. ແປ້ງນົວກໍມີເນາະ ຢ້ານຫຍັງ. ນີ້ ຫົວນົວມັນຊິໄປໃສ? ຕົ້ມໄກ່ແລ້ວບາດນີ້ ຝາປິດເນາະ ແປງໄຟແລ້ວກະຄົບເຊັດ. ຄັນກິນໃຈເຢັນກໍຄ່ອຍໆເຮັດແນວນີ້ແຫຼະ ດຽວມັນຫັກຮ້ອນ. ໝົດແລ້ວ ເອົາອັນນັ້ນແມ່ ໃສ່ວິຊາກັງຟູແມ່. ຊາບໆແລ້ວນະ. ດຽວເຮັດໃຫ້ ເອົາສຽມທາງລຸ່ມສັບເອົາ. ເອົາລົງແມ່ຕານ. ເອີ ຈັບໂຊກ່ອນດູບາດໜຶ່ງ. ໂອ້ ເບິ່ງຄືໂຕນ້ອຍໂຕໃຫຍ່ຢູ່ເດ້ເນາະ. ສັ່ງລະ ຈັບດູຕານ ຖ່າຍຮູບຈັກບາດດູ. ຢ່າສູ່ຈັບ ຢ່າສູ່ເຫັນຫົວເດີ. ປາດໂທ້ ເອີ ໂອເຄ ໃສ່ເລີຍເຮົາບາດນີ້. ຂອງແທ້ເດີທຸກຄົນເອີຍ ກິນຕົ້ມໄກ່ເດີ. ຕົ້ມໄກ່ເປັນໂຕເນາະ ຝາໝໍ້ກໍບໍ່ມີ ຫາເອົາພະທາດອັດເອົາ ຂີ້ຄ້ານໄປເອົາເດ້ຊັ້ນ. ດຽວຊິເອົາບັກຫຸ່ງມາຊອຍຖ້າປານນັ້ນ. ທຸບຊິອີກບໍ່ຫົວສີໄຄ? ໂຕໄປເອົາມາໃໝ່ຫວາ? ໃສ່ອີກອັນໜຶ່ງ ເອົາ ໃສ່ອີກ ເອົາ. ບໍ່ ໃສ່ນີ້ພໍແລ້ວ ສອງອັນ. ເອົາ ຈັ່ງໃດກໍເອົາມາແລ້ວເດ້. ທຸບໆໃສ່ໂລດນະ ໃຫ້ຫອມໆໂລດນະ. ນ້ຳຕານວ່າກິນຊອຍນີ້ບໍ່ຄັກ ເພິ່ນວ່າຢາກກິນຕົ້ມເປັນໂຕ ເພິ່ນວ່າເດ້. ເອົາ ເປັນຕົ້ມກໍເປັນຕົ້ມ ເປັນໂຕກໍເປັນໂຕ. ເອົາ ເຮັດບາດນີ້ ດຽວຊິຕຳແຈ່ວສົ້ມໄປໄວ້ຖ້າເນາະ. ຜັກກໍບໍ່ມີດອກທຸກຄົນ ເອົາໄວ້ບ້ານໆນີ້ແຫຼະ. ນີ້ ໄອ້ແປັກກໍຢູ່ຫັ້ນ ເອີ້ນລະຢູ່ມື້ກີ້ນີ້. ລາວກໍງຶກຫົວຢູ່ນະ ບໍ່ຮູ້ຊິມາບໍ່. ເອົາ ຢູ່ແຫຼະທຸກຄົນເນາະ ຄົວແບບຢູ່ສວນນີ້ແຫຼະ. ແຕ່ຊ່ວງນີ້ກໍຜັດງາມເດ້ ເພາະວ່າຫາກໍຕັດຫຍ້າ. ຄັນບໍ່ຕັດຫຍ້າກໍຊິເປັນຮົກໆແດ່ໜ້ອຍໜຶ່ງ. ຄັນວ່າຕັດຫຍ້າແລ້ວ ເອີ ມັນກໍໜ້ານັ່ງ ໜ້ານັ່ງ ໜ້າຊິວຢູ່. ບັນຍາກາດດີນະທຸກຄົນ ພຸ້ນນະ ຄັກໆໆໆ ກິນບັນຍາກາດຢ່າງດຽວ. ອ່ະ ມາເອືອກຖ້າ ເອືອກເບຍ ເອືອກເບຍ. ເອົາ ດຽວໄປເອົາບັກຫຸ່ງເອົາມາ ແລ້ວກໍກຽມຕຳແຈ່ວໄວ້ເລີຍ. ດຽວຕົ້ນຕານຊິພິກເພິ່ນວ່າເດ້. ບໍ່ມີການຮ້ອນນະ. ບໍ່ເອົານີ້ວ່າຕານ ລ້າງໄມ້ທູ່ນີ້ເຄ່ຍບໍ່? ເຄ່ຍໄກ່ຫັ້ນນະ. ມືຈັບກໍໄດ້ນະ. ໂອ້ຍ ມັນຖ້ວມລະ ຊິໄປພິກຫຍັງກະດະກະເດາະ. ມີແຕ່ປີກຂາຊະ. ເອົາ ລ້າງໜ້ອຍໜຶ່ງໄມ້ທູ່ຫະ. ກະດູກກໍຈົນສຽບລະຕານ. ໃຈເຢັນ ໄກ່ນະ. ໄກ່ກໍໄກ່ໜຸ່ມເດ້ ບໍ່ແມ່ນໄກ່ເຖົ້າ. ໂອ້ ບໍ່ແມ່ນນ້ອຍໆເດ້ນີ້ ໃຫຍ່ຢູ່ເດ້ນີ້. ໂອ້ໂຫ ຟ້າມັນຫຍັງຄືແຕກປົວະເລີຍ. ບ່ອນຈິກຂາວນີ້. ໜັງອອກເລີຍ. ນີ້ ໄກ່ຮ້ອງ ໄກ່ຍັງບໍ່ຕາຍ. ບໍ່ກິນລະ ປານນີ້ບໍ່ກິນລະ. ຫອມແທ້ຊິວ່າ. ເມື່ອກີ້ມັນກໍຍັງ ໂອ້ຍ ບໍ່ລົງໄໝນີ້? ຕົກກະຈັບຂາຕານເດ້ ຈັບກະດູກມັນຫັ້ນນະ. ເອີ ເດ້ ປະຕູພັດລົມເລີຍ. ມື້ນັ້ນໄອ້ຄຽດໃຫ້ອູ້ ແລ້ວເອົາຫົວຟາດ ເອົາຫົວອູ້ກໍຈັບຟາດ ບາດໜຶ່ງຫົວແຕກເລີຍ. ຫັກເລີຍ ຫັກເລີຍ ຫັກຂາລົງເລີຍ. ອັນນີ້ ຍາກກະດະກະດໍ. ດຽວມັນສຸກ ເອີ ດຽວມັນກໍສຸກດອກຄັບ. ປີ້ນໄປປີ້ນມາກໍຄືທ່າເກົ່າ. ເອີ ເດ້ ພຸ້ນນະ ແລ້ວຊິໄປເຄຍມັນເຮັດຫຍັງ? ດຽວເຮົາຊິມາເຮັດແຈ່ວສົ້ມເນາະ ເຮັດຫຼາຍໆເລີຍ ເພາະວ່ານະ ກັບໃຫ້ຫາເມຍໜ້ອຍໜຶ່ງ. ເຜັດຫຼາຍດີກວ່າ ໃສ່ເຜັດແຮງເນາະ. ບໍ່ເຜັດນີ້ກໍພໍ ເຜັດແຮງບໍ່ແຊບ ຂັດຄິ້ວ ແຊບເຜັດແຮງ ແຊບ. ໃສ່ເບິດໂລດແຫຼະຊັ້ນນະ. ເບິດແລ້ວນະ. ດີເກັບມາເບິດຕົ້ນແມ່ຈັນຫັ້ນເນາະ. ເຜັດຢູ່ຫວາ? ບໍ່ໃຫ້ອັນນະ ບໍ່ໃຫ້ມະນຸດແບ່ງໄປເຮືອນເດ້. ເອີ ເມຍບໍ່ມານຳແລ້ວ ເມຍບໍ່ມານຳ ເມຍກໍຫອບນຳເມຍ. ອຸດສ່າວ່າຫາຍໄວ້ ຢ່າໄດ້ ຢ່າໄດ້ຫວາ ມື້ນີ້ຂໍໄດ້ຫວາ. ໂຕຄືບໍ່ຂໍຊັ້ນ? ເຮົາຂໍແລ້ວເດ້. ຂໍໄດ້ບໍ່ລະ? ບໍ່. ເຄີຍຂໍໄດ້ ແຕ່ບໍ່ເຄີຍໄດ້ ຂໍໃຫ້ເມຍໄປນຳ ເດ້ ໂອ້ ໂທຫາໄປນຳວ່າມື້ນັ້ນ ແມ່ນຊະບໍ່? ແມ່ນ ບໍ່ຮັບ ບໍ່ຮັບເລີຍ ໂທຫາ ໂທຫາ ບໍ່ຮັບເລີຍ ເອີ ຄິດວ່າຕຸນຕານບອກໃຫ້ມີນາໄປນຳ ປາໂທ້ ປະຫວັດສາດແຫຼະ ສາທຸເກົ້າໆເລີຍແມ່ນບໍ່? ສາທຸເກົ້າ ໆ ຢ້ານແຕ່ໄປຫັ້ນຕິ ໄປບໍ່ຢ້ານ ຢ້ານແຕ່ໄປ ເບິ່ງ ເບິ່ງໝາກເຜັດກ່ອນ ຊິເຕັມຄົກລະ ດຽວເອົາອັນນ່າກະທຽມໃສ່ໄປ ເຮັດແບບວ່າຄືນໆເລີຍເນາະ ກັດໃສ່ຈົນຄືນກະທຽມເລີຍເນາະ ຊາວຫົວພໍແລ້ວ ສາມແລ້ວນະ ຕູ້ເຢັນຄັກເນາະ ມານອນຄືຊິຫຼັບກໍດີ ນິ່ງແລ້ວແຫຼະ ເຢັນໆ ນອນ ມັນກະບັນຍາກາດດີເນາະ ມານັ່ງຊິວໆ ເອົາແບບລົດຈັດໆເລີຍເດີ ແຊບໂລດ ຈັດໆຫວາ ເຄັມບໍ່? ເຮັດເຄັມໜ້ອຍໜຶ່ງ ເຄັມສົ້ມ ໝາກນາວປິດໃຫ້ຕິກເບິດເລີຍ ເອີ ບໍ່ແມ່ນມື້ຄຽດໃຫ້ເມຍມັນໜີມານອນຢູ່ພີ້ບໍ່? ບໍ່ເລີຍ ໃຫ້ເມຍມານອນພີ້ກໍ ຄືບັກຕານເນາະ ຮຽນສູດບັກຕານເນາະ ຄຽດ ເອີ ຄຽດໃຫ້ເມຍລະ ຄຽດໃຫ້ເມຍກໍຊິເອົາມານອນນອກບໍ່ໄດ້ ຄຽດໃຫ້ເມຍລະລັອກປະຕູນອນຢູ່ໃນຄົນດຽວ ໃຫ້ລູກກັບເມຍນອນນອກ ໂອ້ ສຸດຈັດເລີຍບໍ່? ເອີ ແຈກບ້ານີ້ເວົ້າຍາກ ເຂົາແຈກບ້ານີ້ນະ ແຕ່ອ້າຍນີ້ ຄັນເມຍຄຽດໃຫ້ນີ້ແມ່ນບໍ່ຕ້ອງອອກໄປນອກກໍໄດ້ ກໍເຫັນມັນນອນຢູ່ ແຕ່ມືນຕາຂຶ້ນມາ ເອົ້າ ມັນໄປໃສລະ? ໜີໄປນອນນອກເອງເດ້ ໄປເອງແມ່ນບໍ່? ເອີ ອ້າຍກໍບໍ່ໄດ້ໄລ່ໜີ ບໍ່ໄດ້ລັອກ ບໍ່ໄດ້ຫຍັງ ເອີ ຕື່ນເຊົ້າມາ ເອີ ເປັນຈັ່ງໃດ? ຄຽດໃຫ້ໄປງໍເດ້ ນອນນຳ ເອີ ກະຮູ້ສຶກສະບາຍໂຕຢູ່ເດ້ ຫ້ອງແຂກ ອຸ້ມລູກອອກໄປນຳ ຍັງແຮງຄ່າເງິນເນາະ ບໍ່ໄດ້ປິ່ນກ້ອງນີ້ເລີຍຕິຕອນນີ້ ສອງພວງ ສອງພວງໄດ້ ເພາະວ່າເຮົາຕຳຫຼາຍ ເອີ ແມ່ນຫວາ ແທ້ໆ ແຊບຫຼາຍເນາະ ນ້ຳຕານຄືກັນ ນ້ຳຕານກະສອງພວງ ນ້ຳປາກະສອງພວງ ຈັດໆ ເຮົາໃສ່ຫຼາຍເດ້ ເອົາ ຈັດໃຫ້ຕາຄຳຂໍເນາະ ເຈົ້າເບິດເດ້ ພໍດີນ້ຳປາ ເບິດໃຫ້ກ່ອນ ບໍ່ ເອົາໄວ້ໃສ່ຕຳຫຸ່ງກໍໄດ້ ເນາະ ກິນບໍ່ໄດ້ໄປເອົາໃໝ່ເນາະ ເອີ ເອົາ ທຳມະດາເອົາເກືອໃສ່ໜ້ອຍໜຶ່ງ ເກືອມດູ ໜ້ອຍໜຶ່ງກໍໄດ້ ໃຫ້ມັນບໍ່ເປືອງນ້ຳປາ ເອົາແປ້ງມາໃສ່ ເກືອນີ້ບໍ່ເຄັມນະ ໃສ່ ເອີ ຊິເອົາມາ ເອີ ຊິ ເກືອເລັກນ້ອຍນີ້ບໍ່ເຄັມ ມີຮອດແມງສາບ ໝາຍບອງຫວາ ໂອ້ ພໍແລ້ວ ພໍແລ້ວ ເຄັມ ໄວ້ນ້ຳປາຕັດເອົາ ປ້າ ເບິ່ງເຄື່ອງຫຼາຍຕົວຢູ່ ເປັນຫຍັງ? ເບິ່ງເຄື່ອງໄໝ? ເຄື່ອງຫຍັງ? ບໍ່ ມັນເບິ່ງເຄື່ອງຢູ່ກາງໂຄກພຸ້ນ ບໍ່ ບໍ່ຄ່ອຍຫຼາຍດອກ ໜ້ອຍດຽວ ແຈ່ວສົ້ມ ແຈ່ວສົ້ມ ກາງໂຄກ ດີແທ້ເອົາມີອັນນ່າ ຮາກພວກອັນນ່າ ຜັກຫອມຫຍັງມາໃສ່ນຳ ແຕ່ວ່າບໍ່ມີ ຮາກອັນນັ້ນ ຮາກຫອມປ້ອມ ບໍ່ ຮູ້ບໍ່ ຮູ້ບໍ່ ແຈ່ວຊີຟູດເຂົາໃສ່ຫຍັງຈຶ່ງແຊບ? ຮາກຕົ້ນຕານ ຮາກຕົ້ນຕານລະ ແຈ່ວຊີຟູດເຂົາໃສ່ແອັບເປິ້ນບໍ? ວ່າ ຄ່ອຍແຊບມັນນະ ແອັບເປິ້ນຂຽວ ແຕ່ວ່າເຂົາປັ້ນນະ ເຂົາໃສ່ມັງກອນເລີຍບໍ? ມັງກອນ ມັງກອນໃຫ້ລອງຊານໃສ່ເອົາ ສີແດງ ໃສ່ອັນຮາກແອັບ ເອີ ໃສ່ແອັບເປິ້ນ ເຂົາກໍໃສ່ມັງກອນເລີຍບໍ? ແປກດີ ລົດຊາດແຕກຕ່າງ ປາດໂທ້ ຕົ້ມໄກ່ຈຸແຈ່ວສົ້ມ ຕານນີ້ມັກຂະໜາດໃດ ເອີ ແມ່ຮັກກໍມັກ ແມ່ເຈົ້າກໍມັກຄືກັນນະ ເລື່ອງໄປຕອນແມ່ ດຽວເອົາຊິກ້ອນອີກ ກ້ອນນ້ອຍໆນຳກ່ອນນະ ເອົາອັນນັ້ນບໍ່ ເອົາທີ່ຕຳບັກຫຸ່ງນຳບໍ່? ແຕ່ວ່າຕຳມາ ຕຳກໍຕຳ ເຂົາກິນບໍ່? ເຂົາກິນຕຳຫຼັງບໍ່? ຫຶ? ເຂົາກິນຕຳຫຼັງບໍ່? ນ້ຳລາຍໄຫຼແລ້ວນີ້ ເນາະ ໄດ້ກິນໝາກເຜັດແລ້ວນ້ຳລາຍໄຫຼແລ້ວນີ້ ດຽວກິນມື້ນີ້ກໍເອົາແບບເຕັມທີ່ເລີຍເດີ ອື່ນເດີນທາງແລ້ວກໍຍາວເດີບັດນີ້. ບໍ່ເຕັມທີ່ກໍໄດ້ຕິ? ຫຶ? ບໍ່ເຕັມທີ່ກໍໄດ້ຕິ? ໂອ້ ບໍ່ເຕັມທີ່ ຜິດໆກ່ອນ ບໍ່ຜິດກໍໄດ້ໄປ ໃຫ້ມີໂອກາດໄດ້ໄປກຣີດຢາງມື້ອື່ນ. ມື້ອື່ນກຣີດບໍ່? ພັກຕິມື້ອື່ນນະ? ກຣີດ ກຣີດ ພັກສອງມື້ບໍ່ແມ່ນຫວາ? ບໍ່ ພັກສອງ ພັກສອງມື້ບໍ່ໄດ້ຍາກ ຈະເອົາເລື່ອງເອົາ 900 ໄດ້ ໄອ້ສົມທຽບນະ ແບບວ່າທົດລອງນະ ແບບວ່າ ເຄີຍກຣີດມື້ພັກມື້ ກັບກຣີດສອງພັກມື້ນ້ຳຢາງໄດ້ສ່ຳກັນ. ແມ່ນ ເພາະແບບວ່າພໍສອງພັກມື້ນ້ຳຢາງມັນອອກຫຼາຍກວ່າ ແລ້ວມັນກໍອອກມີເປີເຊັນຫຼາຍກວ່າ ມັນແຂງດີຫັ້ນນະ. ແມ່ນໆ ແຕ່ວ່າຢາງມັນໜ້ອຍເນາະ ແລ້ວມັນທົດລອງໄດ້ ອາກາດກໍສູສີກັນ ກໍເລີຍວ່າເລືອກກຣີດສອງພັກມື້ດີກວ່າ ເຖິງມັນອັນນ່າ ມັນອາດຈະໄດ້ຫຼຸດລື່ນກັນຫຼາຍກວ່າໜ້ອຍໜຶ່ງ ແຕ່ວ່າເຮົາໄດ້ພັກຜ່ອນຊີ້ນະ. ມື້ໜຶ່ງກໍບໍ່ຟ້າວ ມື້ໜຶ່ງໄປກຣີດຢາງຊະ ວ່າຄ່ອຍເມື່ອຍ ເປັນໄຂ້ບໍ່? ເອີ ກຣີດຢາງກໍຄ່ອຍອອກເດີນທາງ ເຮັດແລກຫຼາຍຕົວ. ຄັນຊິຂາຍກໍໃຫ້ເຮັດນຳກັນເດ້ລະ. ເຮັດນຳກັນຫວາ? ໃຊ່ດອກ ຄ່ານ້ຳມັນເດີນທາງ. ໄດ້ເດີນທາງຄືເກົ່າແລ້ວເນາະ. ວ່າລົດຈັກໃສ່ເຕັມຖັງເລີຍ. ເຕັມຖັງເລີຍນະ. ລົດຈັກນີ້ແມ່ນລົດໃຫຍ່ເລີຍນະ. ໂອ້ ລົດຈັກນີ້ ລົດຈັກອັນນີ້ເຕັມຖັງ ບໍ່ຄືລົດຈັກອັນນັ້ນກໍ. ບໍ່ເກີນແສນປະ ບໍ່ເກີນ 160,000 170,000 ໄປ. ປະມານນັ້ນແຫຼະ. ເພາະວ່າລົດເຮົານີ້ 120,000 ເຕັມຖັງ. ບ່ວງຄືໄປໃສວະ? ພຸ້ນ ບ່ວງ ພຸ້ນ ອໍ ໂທ້ ປາດ ບໍ່ຮະ ເຮົາສະແດງແບບໃຫ້ມັນຕະຫຼົກໄດ້ໜຶ່ງນະ. ໂອ້ ປາດອອກເປ້ຊອກແວ່ນຕາເນາະ ແວ່ນຕາຂັດຫົວ ຊອກແວ່ນຕາຕັດຫຍ້າ ຍ່າງເລາະໄປເລາະມາ ເປ້ຊອກ ຊອກແວ່ນຕາ ເບິ່ງກໍບໍ່ໄດ້ເດ້. ພັດລົມມັນກໍມີປະໂຫຍດຢູ່ຫວາ? ນີ້ ໃສ່ໝາກນາວແລ້ວຫວາ? ລອງຫຼັບຕາເບິ່ງ. ໝາກນາວໃສ່ຕຳຫຼັງ. ເອົາມີດມາດູ ລ້າງມີດໄວ້ແດ່. ອັນນີ້ຕ້ອງໄດ້ເດັ່ນໆ ໜ້ອຍໜຶ່ງ. ພໍແລ້ວເຕີຍ ພໍແລ້ວເຕີຍ ພໍແລ້ວ. ເສື້ອນີ້ນະ ເສື້ອໄປຖາມບັກກະລັນມຶງໂລດນະ. ມີມີດຫວາ? ເອົາມີດຢູ່ບໍ່ນັ້ນແຫຼະ ໄອ້ລຸດບໍ່ນັ້ນລ້າງ. ມີດເຮົາຄົວໄກ່ເດ້ຊັ້ນນະ. ໝາກຫຸ່ງຊິຕຳເລີຍຫວາ ຈັ່ງໃດ? ຕຳກໍ ຕຳພ້ອມນີ້ເລີຍຫວາ? ເອົາໝາກຫຸ່ງໄໝ? ຕຳພ້ອມນີ້ເລີຍຫວາ? ເອີ. ໂອເຄ ໄປເອົາໝາກຫຸ່ງກ່ອນໄປ ດຽວເຮັດເອງອັນນີ້. ເອົາ ໄດ້ແລ້ວຕິນີ້? ໄດ້ລະ. ໝອດໄດ້. ຊັ້ນນະ ເຮົາເອົາມາຝາກຢູ່ໂຕະນີ້ເລີຍບໍ? ມາຝາກຢູ່ພຸ້ນລະຊັ້ນນະ. ຮະ? ປະໄວ້ລຸ່ມຫັ້ນໂລດແຫຼະ ຕັ້ງໄວ້ໄມ້ໂລດນະ. ໄດ້ ໄດ້ອັນຢູ່ນຳຊ່າງເກົ່າ ນຳຊ່າງນັ້ນມາ. ໃສ່ຈານບໍ່? ແມ່ນ ໃສ່ຈານບໍ່? ໃສ່ຫັ້ນລະ ແຕ່ວ່າຝັກກ່ອນຫວາ ປາດໆ ໜ້ອຍໜຶ່ງເນາະ. ເຮົາເຮັດໃດ ເຮົາຊິໄດ້ກິນນ້ຳບາດນີ້ ສົດນ້ຳນຳຫວາ? ສົດກ່ອນເນາະ ນ້ຳນີ້ເຮັດເຂົ້າປຽກແຊບໆ ກ່ອນ. ເດ້ໆ ແມ່ທູຢູ່ນີ້ນະ ລ້າງດີໆ ເອົາ. ໃຫ້ແມ່ລ້ຽງໜ້າລາວ ເລື່ອງແທ້ ເລື່ອງເອົາຄົນໄປແຊບ ເອົາເຄື່ອງມາດີ. ແຊບວ່າໃຜວ່າໃກ້ມາເລື່ອງມື. ມີດມີອັນດຽວຢູ່ເດ້ຫັ້ນ. ປາດ ທຸກຄົນເນາະ ໄກ່ເປັນໂຕເດີ ພໍ່ແມ່ພີ່ນ້ອງ. ບັດອັນນ່າ ຢູ່ໃນຫ້ວຍສາຍພາຍ ເຂົາເຈົ້າອອກມາອັນນີ້ລະ ເຂົາເຈົ້າເອົາໂຮຍເກືອ ເຄີຍເຮັດບໍ່? ເຂົາເອົາເກືອໂຮຍ ແລ້ວກະກິນລ້າໆ ກັບເຂົ້າ. ເຄັມ. ກໍຮູ້ສຶກວ່າມັນກໍໂອເຄຢູ່ເດ້ ຈ້ຳແຈ່ວກໍດີກວ່າແລ້ວລະ. ໝົດແລ້ວວ່າຖ້ວຍເຮົາ. ນີ້ຈານ ນີ້ຈານໃຫຍ່ເຮົາລ້າງແລ້ວ ນີ້ລ້າງຕູ້ເລີຍ ຈານໃຫຍ່ເຮົາລ້າງ. ມີແລ້ວຈານຫັ້ນນະ. ສົດຢູ່ວ່າ ບໍ່ເຄີຍ ບໍ່ໄດ້ຊີມເລີຍເນາະ. ຢ່າເທາະ ເມົາແລ້ວຈຶ່ງວ່າເນາະ ອັນສົດນ້ຳຫັ້ນເນາະ. ກິນຕອນກ່ອນນະ. ເຫຼືອຊິສົດບໍ່? ແລ້ວລະວ່າຕານ ມາຊອຍກໍ ນີ້ອອກກ່ອນ. ຄັກສຸດລະທຸກຄົນ ກິນເຂົ້ານຳກັນເດີມື້ນີ້ເນາະ. ຖ້າມັນເຢັນນະ ຈັ່ງຈີກເອົາຫັ້ນນະ. ເອົາ ຖ້າກ່ອນຊັ້ນນະ ຕຳຈອກກັນຖ້າຊັ້ນນະ. ເປັນຕາແຊບຂະໜາດ. ເດີ ພໍ່ແມ່ພີ່ນ້ອງເນາະ ຝາກຊີມໃນທາງນັ້ນເດີ. ເອົາໂນດຈັບເບິ່ງດູ ຈັບຈຶ່ງລ້າໆ ກໍໄດ້. ຕຳບັກຫຸ່ງກໍໄດ້ບັດນີ້ ເອົາຫຼາຍຂັ້ນຫຼາຍຕອນກໍບໍ່ເຫັນກໍໄດ້ຄົກນະ ເພາະວ່າຄົກມັນຢູ່ກ້ອງ. ໝາກອັນນີ້ນີ້ບໍ່ແມ່ນນະ ແມ່ຈັນໄປນະ ເຮັດຂວາງລະໄດ້ບໍ່? ແມ່ນເນາະ ກໍບໍ່ໄດ້ເນາະ ມີນາ. ກະທຽມມັນ ຄົນລະສອງອັນ ສອງອັນ ແຕ່ວ່າມັນແຊບກວ່າຕົວໃຫຍ່. ກະທຽມ ມັນຫອມ ຫອມກ່ອນ. ຕົວໃຫຍ່ເປັນກະທຽມ. ບໍ່ໄດ້ກິນດົນແລ້ວກໍ ປ້ານີ້ຢູ່ຊຽງຂວາງກໍເນາະ. ແມ່ນແລ້ວບໍ່? ໄປຢາມແມ່ນນະ. ໄປບໍ່? ໄປໄວໂຕຍ. ຫືມ? ໄປດະເຮົານະ. ໄປມາ ທ່ຽວຊຽງຂວາງທີ່ບ້ານບໍ່? ເອີ ມື້ໃດໂອກາດດີ ມີຍາມມີຫຍັງດີແລ້ວກໍໄປ. ດາມວ່າຊຽງຂວາງ ໄດ້ ເວົ້າໃຫຍ່ໄວ້ກ່ອນ. ກໍຍັງບໍ່ໄດ້ໄປຈັກເທື່ອ. ໄປນອນ ຢາກໄປແຕ່ ຢາກໄປແຕ່ແຊ່ນ້ຳອຸ່ນຫັ້ນແຫຼະ. ຄັນໄປຍາມໜາວນີ້ກໍຢາກຍອມກັນຂີ່ລົດຈັກໄປນີ້. ນ້ຳອຸ່ນມັນກໍມີຫຼາຍບ່ອນເດ້. ກ່ອນມັນເປັນອ່າງ ເປັນອ່າງຫັ້ນນະ. ໂອ້ ອ່າງນັ້ນຢູ່ບ້ານເດ້. ຢູ່ໃນ ມັນມີອັນນ່າ ນົກກະຈອກເທດທາງໜ້າ. ໂອ້ ຕົວນັ້ນຄົນລະບ່ອນເອງເດ້. ຄົນລະບ່ອນອີກ. ບ່ອນນັ້ນ ຕົວຢູ່ບ້ານນັ້ນເຂົາເຮັດເປັນຣີສອດເດ້ ຕົວນັ້ນນະ. ເຂົາກໍກໍ່ອ່າງ ເຂົາປີ້ມາກັບປາແດກ. ເຂົາກໍ່ເປັນອ່າງເດ້ ຕົວຢູ່ບ້ານນະ. ໄຂ່ນົກກະຈອກເທດ. ແຕ່ໄປອາບຄັກຄືໄງ ອາບຈົນເຂົາມາເອີ້ນອອກເອີຍ ແຊ່ບໍ່ຢາກອອກເລີຍນະ. ວ່າຕອນນັ້ນນີ້ຍາມໜາວ ຍາມໜາວນີ້ເຂົາກໍ່ເປັນອ່າງໃຫຍ່ເດ້. ຕອນນັ້ນເຂົາຍັງບໍ່ທັນເຮັດເປັນຮ່ອງນະ. ເຂົາໄປອາບນະ. ຈັກຜູ້ບ່າວຜູ້ສາວຫຍັງ ຍັງເຕັມອ່າງ. ມັນອ່າງຍ່ຽວທີ່ເຂົາຈະ ຕານມັກຂະໜາດກໍນັ້ນ. ນີ້ນະ ເຮົາເອົາລົງເຮືອນຕານມັນ. ມີສອງສາມບ່ອນ ເພິ່ນກໍນ້ຳອຸ່ນຢູ່ຂວາ. ເຄີຍໄປກິນນຳໝູ່ຢູ່ຊຽງຂວາງ ຢູ່ເມືອງຄຳຫັ້ນ ເຂົາເຈົ້າພາໄປກິນຢູ່ໜ້າຖ້ຳ ຖ້ຳປິວ ບ່ອນປະຈຳແຫຼະ ຕອນໄປໂຮງຮຽນ. ຢາກໄປກິນຫຍັງຄັກຢູ່ຫັ້ນ. ລາວກໍເຄີຍເຂົ້າຖ້ຳແລ້ວຫວາ? ເຄີຍຢູ່ ໄປຄົນດຽວເລີຍ. ໂອ້ ຜູ້ສາວເຂົ້ານຳຈັ່ງຄັກ. ຊັ້ນລະບໍ່? ຊັ້ນລະ. ຜູ້ດຽວເອີຍ ເສຍແຜນເບິດເນາະ. ໂອ້ ມີດກໍບໍ່ມີ ຕຳເປັນໜ່ວຍເລີຍເນາະ. ມາກັນຫວາ? ໄວ້ເດີ ປາດຖືບໍ່? ບໍ່ທັນ. ອ້າວ ໄກ່ເຕັ້ນ. ຍິງບໍ່ຕາຍມາກິນ. ຖ້ຳມັນກໍມີສອງບ່ອນນະ ມັນມີສອງຖ້ຳໃດ ແຕ່ວ່າເຄີຍໄປແຕ່ຖ້ຳຕົວເທິງແມ່ນບໍ່? ຖ້ຳຕົວລຸ່ມງາມ. ໂອ້ ເຄີຍໄປຢູ່ ໄທບ້ານເຂົາເຈົ້າອັນບອກ ມັນເປັນອັນນ່າ ບ່ອນເຂົາເຈົ້າຕໍ່ນ້ຳຫັ້ນນະ. ແຕ່ບໍ່ໄດ້ເຂົ້າໄປເວີຍ. ເຂົ້າໄປຢູ່ໃນຫັ້ນຄັກກ່ອນ ມີນ້ຳແມ່ງໃດ ນ້ຳໄຫຼໄປຢູ່ໃນຫັ້ນ ແລ້ວເປັນຫາດຊາຍ ເປັນຊາຍຫຍັງຢູ່ໃນ. ຍັງບໍ່ເຄີຍເຂົ້າໄປເທື່ອຖ້ຳຕົວນັ້ນ. ຢູ່ໃນຖ້ຳຕົວລຸ່ມຫັ້ນນະ ເຂົ້າໄປນີ້ໂຄດເຢັນເລີຍ. ມີແຕ່ເຫັນອັນນັ້ນວ່າບໍ່ກ້າເຂົ້າໄປ ມັນປ່ອງນ້ອຍໆໜຶ່ງ. ແຕ່ເຂົ້າໄປ ເຂົ້າໄປ ປ່ອງນ້ອຍ ແຕ່ເຂົ້າໄປໃນນີ້ເປັນຫ້ອງໂຖງໃຫຍ່ເລີຍນະ. ນ້ຳນີ້ປະມານພຽງຂານີ້ແຫຼະ ນ້ຳ. ປາດນີ້ແມ່ນໜຶ່ງລູກ. ນ້ຳປະມານພຽງຂານີ້ ແຕ່ວ່ານ້ຳມັນໃສ ມາເປັນຫາດຊາຍ ເປັນອັນນັ້ນ. ຜ້ານີ້ຂາດແທ້ຫວາ? ໄຄແຕ່ມີດບໍ່ຂາດ. ບໍ່ເຫຼືອ ເປັນຮອຍແລ້ວຫັ້ນ. ປາດໂຫດຂະໜາດເວີຍ. ຖ້ຳຢູ່ເທິງຫັ້ນ ເຂົ້າໄປກໍຍັງບໍ່ເຄີຍສຸດຈັກເທື່ອ ເຂົ້າໄປ. ເອົາລູກນອນເລີຍ ເນາະ. ຕອນນັ້ນໄປຄົນດຽວກໍບໍ່ກ້າໄປສຸດຄືກັນ. ໂອ້ ໄປໄກເຕີບກໍຍັງບໍ່ສຸດ. ເຂົ້າໄປນີ້ ໂອ້ ຫຼາຍກິໂລເລີຍ ໄປລະ ກວ່າຊິສຸດ. ຄືວ່າມືດໆ ໄປຄົນດຽວນີ້ ໂອ້ ວ້າເວ ກັບກໍວ່າ ຫາຍໃຈກໍເລີ່ມຍາກ ເຂົ້າຖ້ຳເລີ່ມນ້ອຍ ເຂົ້ານ້ອຍ ເປັນຮູນ້ອຍ ເຂົ້ານ້ອຍ. ໄປຜູ້ສາວໃຄແນ່ບໍ່ມື້ນັ້ນ. ມັນມີບຸນກໍເດືອນ 11 ເດ້ ທ້າຍເດືອນ 11 ພໍດີອັນເຂົາເຈົ້າ ອັນແລ້ວເຂົ້າແລ້ວນ້ຳແລ້ວ ເຈົ້າເຮັດບຸນນະ. ໂອ້ ຈີ້ເດີ ກຽມຄ່ານ້ຳມັນເດີ ຊິໄປເດີ ຊິພາໄປ. ປະມານ ເຂົາເຮັດປະມານ 7 ມື້ນີ້ ປະມານອາທິດໜຶ່ງກໍເຮັດບຸນອັນນັ້ນນະ ບຸນກະປິວຫັ້ນ. ໄປນຳເດີ. ໂອ້ ນ້ຳມັນນີ້ບອກພໍ່ເຖົ້າເອົາໄວ້ໃຫ້ກໍໄດ້. ອັນໃດ? ນ້ຳມັນເອົານຳພໍ່ເຖົ້າແລ້ວບໍ່? ໂອ້ ບໍ່ໄດ້ ນ້ຳມັນອັນນັ້ນມັນຊິເປື້ອນບໍ່? ໂອ້ ແຮ່ງສະອາດ ລາວເອົາຢູ່ບຽດເພິ່ນມາແຫຼະ. ຫວາ? ນ້ຳມັນແຮ່ງເປັນສີຂາວເລີຍນ້ຳມັນ. ໃສ່ຢູ່. ໃສ່ໄດ້ຢູ່ຫວາ? ໃສ່. ບໍ່ ມັນແຮ່ງສະອາດກ່ອນນັ້ນ ໂຕຢູ່ ຄືຊິປິວຕະຫຼອດແທ້. ຂະໜົມອັນນັ້ນນີ້ ນ້ຳມັນໂຕລາວມານະ ມັນສະອາດກ່ອນໂຕຢູ່ລາວອີກ. ມັນຢາກຄ້າຍຄືນ້ຳມັນອັນພິເສດ ນ້ຳມັນອີ່ຫຍັງຫັ້ນນະ. ຢູ່ລາວນີ້ມັນຍັງມີ ເປັນສີໄດ໋ເນາະ ມັນຍັງອອກສີນັ້ນນະ. ທຳມະດາມັນກໍບໍ່ມີສີດອກ ຕ່າງແຕ່ວ່າເຂົາເຈົ້າປະສົມຊື່ ແຕ່ວ່າຢູ່ບຽດຫັ້ນເປັນສີຂາວເລີຍນະ ນ້ຳມັນນະ. ປະສົມໃຫ້ມັນຮູ້ຊື່. ແຕ່ວ່າຢູ່ບຽດຫັ້ນເປັນສີຂາວ. ຄືຢູ່ເມືອງເງິນຫັ້ນກໍຍັງເປັນອັນນ່າ ໂອ້ ໂທ້ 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 ໂທ້. ລົດ ລົດໃຫຍ່ເຂົ້າມາໄທລະເປັນສີຂາວ. ເປັນສີຂາວເລີຍແຫຼະ. ເປັນສີຂາວ ເພາະວ່າອັນນ່າ ເຂົາເຈົ້າປະສົມສີເພື່ອໃຫ້ມັນຮູ້ຊື່ໆ. ແມ່ນ ແຕ່ວ່າລາວເອົາມາແຕ່ລະເທື່ອນີ້ເປັນສີຂາວເລີຍ. ເອົາຊ່ວຍເດ້ໄປເຕີມ ເຂົາເຈົ້າທ້ວງ ຕາຍ ນ້ຳມັນອັນນີ້ຄືບໍ່ມີສີມີສັນເລີຍ. ມັນກໍຊິເປັນຢູ່ວ່າ ເພາະວ່າຢາກໄດ້ເຂັ້ມສ່ຳໃດລາວວະ. ດຽວຊິເອົາສີອອກໃຫ້ ສີປະສົມອາຫານນະ. ເພາະວ່າປົກກະຕິມັນກໍເປັນ ມັນບໍ່ມີສີຢູ່ແລ້ວ ລາວວ່ານະ. ແມ່ນ ເປັນສີຂາວເລີຍນະ. ບໍ່ມີນະ. ແຊບບໍ່? ສອງສາມກ້ອນ. ມະນາວຊິຫວາ? ພໍຫວາ? ພໍແລ້ວ ພໍແລ້ວ. ມະນາວພໍແລ້ວຫວາ? ພໍແລ້ວ. ໃສ່ຫຼາຍແຊບຫຼາຍແລ້ວ ແປ້ງນົວອີກ. ນ້ຳກິນໄດ້ຢູ່ບໍ່? ເດ້ ກິນໄດ້ຢູ່ຕິ. ໃຊ້ຄຳວ່າຢູ່ຕິ. ການກຽມເຂົ້າ ບາຍ ຄົນລະພັນ. ມາປະ ເອົາໄວ້ອູ້ເດ້ ແມ່ບໍ່ຢູ່ບໍ່? ນັ້ນແຫຼະ ແມ່ໄປເຮັດເລັບ. ແຕ່ວ່າອູ້ຊອກກິນດອກ. ສາວກໍຢາກເຫັນງາມກັນເນາະ. ເຈັບຕີນ ເລັບສັບ. ມາ ບາດນີ້ ອ້າວ ໄດ້ເວລາແລ້ວເດີ ພໍ່ແມ່ພີ່ນ້ອງເນາະ. ເຖິງເວລາສົມມາພາຄວນເນາະ ໄກ່ກະໄດ້ແລ້ວ ແຕ່ວ່າເຂົ້າກະຢາກແຂງໜ້ອຍໜຶ່ງ ຢ່າມັນ ອົດທົນເອົາ ກິນເຂົ້າໄປມັນກະແຊບຄືເກົ່າ. ເອີ ພີ່ກໍກິນເຂົ້າກ່ອນນະ. ຮະ ເອົາ ບູຊາພີ່ຂຽງໜ້ອຍໜຶ່ງກ່ອນມາ. ກໍມີນະ ມີນະ ຢູ່ຫຼັງເບຍ ມີນະ ຢູ່ນີ້ເດ້ ບໍ່ຖາມ ບໍ່ຮູ້ຢາກໄດ້ຈອກເນາະ. ເອົາ ບູຊາກ່ອນ ບູຊາກ່ອນ ເອີ ເປີດພິທີມື້ນີ້. ແກ້ຄາວກ່ອນ. ນີ້ ອັນນີ້ ອັນນີ້ສະເໝີພາບກັນ. ເອົາ ຍື່ເອົາເດີ ບໍ່ຕ້ອງອາຍເດີ ບໍ່ຕ້ອງເຮັດຄືເຂີຍໃໝ່ເດີ. ດີກິນນະ. ເອົາ ເຮັດ ຕໍ່ບ່ວງນີ້ນະ. ເຮັດໃໝ່ ນຶກກິນເຂົ້າກ່ອນ. ເດ້ ອັນນ້ຳມັນກະທອດໃສ່ຊາມມັນເລີຍບໍ່ເລີຍນະ ສົດເອົາ. ເອົາໄວ້ເດີ ແກງໃສ່ຊາມເລີຍ. ໂອ້ຍ ຄັບ ຊິໂທຖາມອູ່ ອູ່ຊິກິນບໍ່? ກິນກະແບ່ງໄປໃຫ້ ໃສ່ຖ້ວຍນ້ອຍໄປ. ເຊື່ອໜ້າຊິໄປມື້ອື່ນແລ້ວ ໄດ້ນອນ ມື້ແລງນອນນອກຢູ່ນະ. ເມຍ ຕ້ອງຖາມດອກ ເອົາຖ້ວຍມາເລີຍແມ່ຕານ. ຈັ່ງໃດເມຍນອນນອກຢູ່ນະ ຈັ່ງໃດ. ສົມໃຈຢູ່ເນາະ. ເປັນຈັ່ງໃດ? ເຜັດ. ວ່າໄປ ໝາກຕານບອກເຜັດໆເດ້ຊັ້ນ. ແຈ່ວ ແຈ່ວ ເຮົາບໍ່ຄ່ອຍໄດ້ກິນເຜັດ. ແຈ່ວ ເອົາເງິນເຈົ້າໄປເອົາ. ບອກໄວ້ແຈ່ວ. ໂອ້ ຕຳແຈ່ວ. ເອົາໄປ ເອົາໂຕະແມ່ ໄປໂລດ. ເຄິ່ງໜຶ່ງເອົາ. ຕັບໝູກໍຍັງກິນບໍ່ໝົດປານນີ້. ເຂົາຊິເບື່ອແລ້ວບໍ? ກິນເຂົ້າກ່ອນເດ້ ກິນເຂົ້າກໍກິນເບຍ. ອີ່ມແລ້ວແຫຼະ ອູ່ຊ່ຳນີ້. ເຂົາຄືບອກຈານຮອງວ່າຊັ້ນ ໝົດແລ້ວຫວາ? ໃສ່ ເນາະ ຮອງໂຕະໂລດ. ມື້ແລງໄປເອົາຫອຍ ນີ້ທາງຫຼັງນີ້ນະ. ກຽມ ປາຕັນ ມື້ຄືນນີ້ອ້າຍລອງໄປໄຕ່ຫ້ວຍລອງເບິ່ງ ປາດຸກບັກຫຼາຍໆ ປາດຸກນ້ອຍນະ ແມ່ນບໍ່? ປາດຸກ ຍັງວ່າປາ ມີຄືມີປາດຸກ ນີ້ນະ ຫ້ວຍທາງກາງຫັ້ນນະ ແຕ່ວ່າປາດຸກຍັງໂຕນ້ອຍຢູ່ ປາດຸກຊ່ຳເກີດໃໝ່ນະ ແບບ ປາໂທ້ ມັນມາແຕ່ໃສວະ ຄືຊິຂຶ້ນມານຳໜອງນີ້ແຫຼະ ໃຫຍ່ໜ້ອຍໜຶ່ງກໍຊິເຫຼືອຢູ່. ແລ້ວກໍມີປາຊິວ ຫອຍ ແລ້ວກໍປູນາອີກເດ້. ແຕ່ກີ້ໂຕເຄີຍເອົາຢູ່ວ່າຕັນ. ກ້ອຍປາຊິວໄໝ? ກິນນະ ປາຫຍັງ? ປາຊິວກັບປາຫຍັງ? ເຈົ້າຊິມເຮັດຄລິບໃໝ່ໆ ປາຊິວເຮັດກ້ອຍ ໃຫ້ເກັບກຸ້ງຫັ້ນ. ຢູ່ໃສ? ກຸ້ງຢູ່ຫັ້ນນີ້ ເຈົ້າຊິມເຮັດຄລິບໃໝ່ໆ ວ່າ ພັກເອົາກຸ້ງຫັ້ນນີ້. ກຸ້ງອັນນັ້ນຕິ ກຸ້ງຊື້ມາຕິ ເອີ ຕັນ ດຽວໃຫ້ໄດ້ໃຈຢູ່ ໃຈ ປາເສືອບັກຫຼາຍຍັງບໍ່ເຜັດຊ້ຳ. ເຊື່ອໃຈແລ້ວນະ ເລື່ອງເຮັດແຈ່ວນະ ເຊື່ອໄປລອງຖາມບັກກະລັນເບິ່ງໂລດນະ. ແຊບວ່າ. ເອົາລະ. ແຊບມັນເດີ. ບໍ່ຊິເອົາໂຕແມ່ກັບໂຕນ້ອຍໂພດ ທີ່ຈິງຈັບໄດ້ໂຕແມ່ກໍ ອັນນີ້ແມ່ຈັນຈັບໃຫ້ກ່ອນນີ້. ແມ່ນນະ. ໄອ້ວ່າໄອ້ຈັບໂຕຜູ້ບໍ່ໄດ້ ໄອ້ວ່າ ລາວລະຈັບໃຫ້ ຈັບໃຫ້ກໍປ່ອຍໂຕແມ່. ຂາທັງສອງ ຂາດຳຕິ ຂາດຳ. ຕອນບໍ່ໃສ່ປາແດກຄືວ່າພໍດີເນາະ ໃສ່ປາແດກລະເຄັມໂພດ. ເຄັມນະ ແຊບ ເຄັມເຖິງນັ້ນໝົດ. ກິນເຂົ້າ ມື້ອື່ນອອກເດີນທາງ ວ່າຊິໄປແຕ່ເຊົ້າໆ ມື້ອື່ນ. 9 ໂມງ 9 ໂມງ 6 ໂມງ 7 ໂມງນີ້ແຫຼະໄປ ເພາະວ່າມີວຽກຕ້ອງໄດ້ໄປເຮັດອີກ. ເມົາຄ້າງນະ. ເມົາຄ້າງບໍ່ໄດ້ມື້. ບໍ່ມີເມົາຕິເນາະ. ຢ່າງໃນຊິຕໍ່ຕາມສອງ ຊິໄປຫຼິ້ນໃສມື້ອື່ນ? ມື້ອື່ນໄປຮອດຊິໄປຫຼິ້ນໃສ? ຍັງນະ ໄປນັ້ນຕິເນາະ ຫ້າງກອກໆ. ວ່າ ຫຼັງຈາກນັ້ນເດ? ຍັງບໍ່ແນ່ໃຈ. ເຄີຍໄປເທື່ອໜຶ່ງແລ້ວ. ຊິໄປວຽກລະມື້. ໂອ້ ຊິໄປວຽກ. ແລ້ວກໍກອກຫັ້ນກໍເຄີຍໄປເທື່ອໜຶ່ງເນາະ ຕອນເຂົາເຈົ້າບໍ່ທັນເປີດອັນເປັນທາງການ. ເຈີກັນຢູ່ອີກເດ ເຈີກັນຢູ່ອີກເດ. ມື້ແລງມາແລ້ວກໍ ເອົາໄປຫຼິ້ນຕິ ໄປຫຼິ້ນໄປລອກ ແລງເຈີກັນອີກເດ. ແລ້ວກໍເອົາແມ່ເຖົ້າໄປນຳ ແລ້ວກໍໃຫ້ເພິ່ນເບິ່ງຫຼານ ໄດ້ໄປເທົ່າ ຄືອັນນັ້ນ. ບໍ່ມີຫຼານເດ ບໍ່ເອົາໄປແມ່ນບໍ່ແມ່ເຖົ້າ? ແມ່ເຖົ້າ ແມ່ເຖົ້າວ່າກູກໍຢາກກິນຄືກັນ. ເອົາພາແມ່ເຖົ້າໄປກິນຕອນສວຍເອົາ ຕອນແລງມາແລ້ວກໍ ເອົາໄປ ເພາະວ່າລາວຈະໄປກາງຄືນ. ທຸກຄົນເນາະ ຕຳບັກຫຸ່ງ ຕົ້ມໄກ່ມື້ນີ້ ຖືວ່າໄດ້ເລື່ອງຢູ່. ຄັກຢູ່ເນາະ. ໃສ່ໝາກໄຂ່ຫຼັງມັນຢູ່ໃສ? ຢູ່ນີ້ເດ້. ມາແລ້ວ. ໂຕນີ້ບໍ່ມີໄຂ່ຫຼັງ ວ່າໄປ. ໄຂ່ຫຳໄກ່ ຖ້ວຍລະ 500,000 ດົງ. ຫຳໄກ່ ຕົວນ້ອຍມັນບໍ່ທັນມີ. ໄປທ່ຽວບໍ່ເດືອນ 10 ນີ້? ໄປທ່ຽວ ເຕັມທີ່ເອົາລູກ. ຫື? ໄປທ່ຽວໃສ? ທິດໜຶ່ງເລີຍ. ໄປທ່ຽວ ຊາປາ ຊາປາ. ຫວຽດນາມ ໄປແທ້ກໍ ປາໂຕ ໃຫ້ມັນຕະເນາະ ໃຫ້ມັນຄຽດເນາະ. ໄປງົວເມຍ ບໍ່ໄດ້ໄປກິນນຳ ເຮັດແລ້ວກໍບໍ່ມາໃຫ້ກິນຈັກໜ້ອຍ ໜ້າຫຍຸ້ງແລ້ວ. ໄປກິນເຂົ້າກ່ອນທຸກຄົນ ໄດ້ເລື່ອງຢູ່ເນາະ ມື້ນີ້ນີ້ກໍຫຼາຍເມນູຢູ່. ທຸກຄົນເນາະ ມື້ອື່ນນີ້ກໍຊິເດີນທາງແຕ່ເຊົ້າແລ້ວເນາະ ເປັນຈັ່ງໃດກໍໄວ້ເຈີກັນຄລິບໜ້າທຸກຄົນ. ມື້ນີ້ຂໍຈັດເຕັມກ່ອນ ຈັດເຕັມແລ້ວກໍດຽວມີນາໄປນອນ ແລ້ວກໍຕົ້ນຕານເສຍເນາະ. ເຈີກັນຄລິບໜ້າທຸກຄົນ. ເສຍໄປໃສໄດ້ບໍ່ໄກດອກເນາະ ມີນາເນາະ. ຕ່າງບໍ່ໄດ້ກົວກັນນະ.